ຜູ້ໃຫ້ທຶນຈາກທະນາຄານລົງທຶນເອີຣົບ ຕິດຕາມກວດກາໂຄງການກໍ່ສ້າງເສັ້ນທາງນຳໃຊ້ເງິນກູ້ຢືມຈາກ EIB. ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ລາຍງານວັນທີ 1 ເມສາ 2026 ນີ້ວ່າ ໃນລະຫວ່າງວັນທີ 23 ຫາວັນທີ 27 ກຸມພາ 2026 ຜູ້ໃຫ້ທຶນຈາກທະນາຄານລົງທຶນເອີຣົບ ໄດ້ເຄື່ອນໄຫວເຮັດວຽກກັບກົມຂົວທາງ ເພື່ອຕິດຕາມການຈັດຕັ້ງປະຕິບັດບັນດາໂຄງການທີ່ນຳໃຊ້ເງິນກູ້ຢືມຈາກ EIB. ໃຫ້ການຕ້ອນຮັບໂດຍທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ແລະ ທ່ານ ສີສຸພັນ ຈັນສະຫວັດ ຮອງຫົວໜ້າກົມຂົວທາງ ໄດ້ນຳພາຄະນະຜູ້ໃຫ້ທຶນຈາກທະນາຄານລົງທຶນເອີຣົບ ໄດ້ນຳພາລົງເຄື່ອນໄຫວຕິດຕາມກວດກາວຽກຢູ່ພາກສະໜາມ ໂດຍສະເພາະໂຄງການກໍ່ສ້າງຂົວຕາມເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ແຕ່ກິໂລແມັດທີ 71 ແຂວງບໍລິຄຳໄຊ ຫາກິໂລແມັດທີ 346 ແຂວງຄຳມ່ວນ. ໂຄງການປັບປຸງ ແລະ ສ້ອມແປງທາງ 2E ແຕ່ເມືອງໄຊຫາເມືອງຂວາ, ໂຄງການກໍ່ສ້າງທາງຊົນນະບົດຢູ່ແຂວງບໍລິຄຳໄຊ ແລະ ແຂວງອຸດົມໄຊ. ການມາເຮັດວຽກຂອງຜູ້ໃຫ້ທຶນໃນຄັ້ງນີ້ ແມ່ນໄດ້ປຶກສາຫາລືກ່ຽວກັບຫຼາຍບັນຫາ, ໂດຍສະເພາະແມ່ນການສະເໜີຂໍນຳໃຊ້ເງິນທີ່ປະຢັດໄດ້ຈາກການປະມູນທັງໂຄງການເຊັ່ນ ທາງ 13 ໃຕ້ ແລະ ທາງ 2E.